ເນາະ. ໂອ້ຍ ລໍຕິດຕາມມານີ້ ລໍຕິດຕາມ. ໄດ້ໝົດ ມັນລອດອອກມາບໍ່ ລໍນີ້? ເອີ ອອກມາແຕ່ຖ້ຳພຸ້ນນະ ອອກມາແຕ່ຖ້ຳພຸ້ນນະ. ເອົາຖ້ຳ ແມ່ນ. ເອົາ ເອົາ ລອດນີ້ແລ້ວເຮືອນຈັກຫຼັງ ເປັນ 100 ຫຼັງ. ແມ່ນບໍ່? 100 ຫຼັງເລີຍ. ໂອ້ ບໍ່ 100 ຫຼັງຊ້ຳ. ໝົດບ້ານນ້ຳທ່າຍັງບໍ່ຮອດ 100 ຫຼັງ. ເອີ ກໍອຸບ. ມີແຕ່ມັນແລ້ວຫຼັງເຮືອນເຈົ້າແຫຼະ ເຈົ້າອັນໃສ່ກອບໄວ້ບາດນີ້ ບໍ່ຖິ້ມແຫຼະ. ເຮືອນເຈົ້າແລ້ວຍ້ອນມັນເດ້ຫະ ມີແຕ່ໃສ່ກອບໄວ້ແລ້ວບູຊາ. ຫຼັງທີ 100 ວະອັນນີ້ ມາໃຫ້ເຈົ້າຊິໃສ່. ເຮັດໄປລອຍຢູ່ພີ່ນ້ອງເອີຍ. ບໍ່ທາສີກໍງາມເລີຍນະ. ແມ່ນບໍ່? ເອີ ງາມ. ເອົາ ຄັນບໍ່ງາມ FC ເພິ່ນເບິ່ງໃນຄລິບ ເພິ່ນຊິຢາກໃຫ້ຊ່າງໄປເຮັດຮອດຢູ່ຕ່າງປະເທດພຸ້ນ. ຄັນບໍ່ງາມບໍ່ເອົາເງິນ. ເອີ ຈັກງາມບໍ່ງາມ ແລ້ວ FC ຍັງຢາກຈ້າງໄປເຮັດຢູ່ຕ່າງປະເທດຈັ່ງວ່າ. ໂອ້ ເອີ ໄປບໍ່? ເອົາ ຖາມດີໆໄດ້ນີ້ ໄປບໍ່? ຮະ ເບິ່ງກ່ອນ ຄິດເບິ່ງກ່ອນ. ໂອ້ຍ ຈຳມາແລ້ວແຫຼະ ໄອເດຍໜຶ່ງເດ້ພີ່ນ້ອງເອີຍ. ໂຕ ຖືວ່າດ້ານຂ້າງເບື້ອງນີ້ກັບດ້ານຫຼັງເບື້ອງນີ້ສຳເລັດແລ້ວພີ່ນ້ອງເນາະ. ໂອ້ ຄັກໆໆໆ. ໂອ້ຍ ບໍ່ມີຫຍັງ. ຄື ແມ່ນ. ເອີ ມັນຊິລໍຕິ ເອີ ລໍກໍລໍ. ໂອ້ຍ ຊ່ວຍ ຊ່ວຍ ລໍກໍລໍ ອັນພິການເນາະ. ລໍຕິດຕາມມານີ້ ລໍຕິດຕາມ. ໄດ້ໝົດ ມັນລອດອອກມາບໍ່ ລໍນີ້? ເອີ ອອກມາແຕ່ຖ້ຳພຸ້ນນະ ອອກມາແຕ່ຖ້ຳພຸ້ນນະ. ເອົາຖ້ຳ. ແມ່ນ. ເອົາ ເອົາ ລອດນີ້ແລ້ວເຮືອນຈັກຫຼັງ ເປັນ 100 ຫຼັງ. ແມ່ນບໍ່? 100 ຫຼັງເລີຍ. ໂອ້ ບໍ່ 100 ຫຼັງຊ້ຳ. ໝົດບ້ານນ້ຳທ່າຍັງບໍ່ຮອດ 100 ຫຼັງ. ເອີ ກໍອຸບ. ມີແຕ່ມັນແລ້ວຫຼັງເຮືອນເຈົ້າແຫຼະ ເຈົ້າອັນໃສ່ກອບໄວ້ບາດນີ້ ບໍ່ຖິ້ມແຫຼະ. ເຮືອນເຈົ້າແລ້ວຍ້ອນມັນເດ້ຫະ ມີແຕ່ໃສ່ກອບໄວ້ແລ້ວບູຊາ. ຫຼັງທີ 100 ວະອັນນີ້ ມາໃຫ້ເຈົ້າຊິໃສ່. ເອົ້າ ຄັນວ່າມັນໄດ້ຮອດ 100 ຫຼັງພຸ້ນ ລໍອັນດຽວ ຕອນຍັງນ້ອຍໆ ສະແດງວ່າມັນກໍສູ້ຊີວິດ. ເອີ ແຮງເດ້ ສະແດງວ່າມັນກໍລົ້ມລຸກຄຸກຄານນະ. ກິນຈັກທີເທື່ອລະ ເອົາໄປເອົາ. ໂອ້ ຕົ້ນເລີຍເດ້ຫະ ເຍອະເລີຍ. ໂອ້ ຖ້າມັນໃສ່ແບບນີ້ແລ້ວ ພີ່ນ້ອງ ກໍຊິວ່າລໍພິການຫັ້ນນະ ທາງໃດກໍໄຫຼໂຈກໂຈກອອກ. ເພາະວ່າຄັນມັນເປັນ ບໍ່ ອັນນີ້ມັນປັ້ນບໍ່ໄຫວເດ້ ປັ້ນມັນງ່າຍເດ້. ປັ້ນງ່າຍແລ້ວປັ້ນໄວເດ້. ໂອ້ ຄັນມີຄົນຊິໃຫ້ນະ ໃຫ້ເລີຍມື້ເຊົ້ານີ້ ເຊື່ອໃສ່ ບໍ່ ກໍອີນກໍໂລດເລີຍ ກໍອີ ບໍ່ພໍຊ້ຳ ມາຈັກຊາຍນີ້ບໍ່? ກໍມື້ນີ້ຫ້ອງເລີຍນະ ພໍບໍ່ທາງ. ໂອ້ ເຮັດງ່າຍແລ້ວບໍ່ ເຮັດງ່າຍບໍ່ ເອີ ບໍ່ພໍກະທາງໃນກະໄດ້ສ່ຳໃດກະເອົາສ່ຳນັ້ນເນາະ ສາວພອນເນາະ. ເອີ ໂບກຢູ່ທາງຫ້ອງໃຫຍ່ກໍໄດ້ ຫ້ອງນອນນ້ອງພອນ. ແມ່ນ ແມ່ນ. ເອົ້າ ມັນໄດ້ ມັນຊາຍເບິດເດ້ສະ ເຈົ້າວ່າໄດ້ສ່ຳໃດກໍເອົາສ່ຳນັ້ນ. ຫ້ອງນອນໄດ້ຈົ່ງຫູນ້ອຍໆໜຶ່ງ. ເອີ ຊັ້ນກໍຫ້ອງນອນກໍໂບກແຕ່ອັນພາກເບື້ອງນັ້ນກໍໄດ້ ພາກເບື້ອງນີ້ອັນ ຢ້ານແບບຄົນອັນນັ້ນເດ້ ແບບຄົນແນມເຂົ້າໄປພາກນັ້ນ ພາກເບື້ອງນັ້ນ ເພາະວ່າຄົນສ່ອງເຫັນ. ຈະໄປຖອກແລ້ວກໍໄດ້ໃຫ້ທີມງານຊ່ອຍກັນ ຕົວຮ້ອນນັ້ນໄດ້ຢູ່ແລ້ວ. ເອີ ດີຈິງແຕ່ໃໝ່ ເອີ ເທໃຫ້ເດ້ສາວພອນ. ຄັນຊ່ອຍກັນມັນກະ ເອີ ໄວພີ່ນ້ອງເອີຍເນາະ. ບ້າມີອຳເພີ ບ້າໃບຕອງຕິກ ເອີ ຢູ່ທີ່ຕອດນະ. ບໍ່ອາຄົນຈັບ ເອົາຄົນໄປດຽວຊິ. ໂອ້ຍ ອາຊອກເອນາງ ຈັບລໍ ນີ້ຊິຮອດກັບສາວພອນເພິ່ນ. ເອົາຢູ່ລະ ນະເມື່ອຈິເດເບຍ ນະເມື່ອຈິເດແລ. ຍົວອີຮອນບາບຸ. ໃຊ່ ລອງມັນຫັກເດ້ ມັນແຮ່ງອັນພິການຢູ່ ແຮ່ງໃສ່ມັນຫຼາຍ ຫຼອກເນາະ. ໂອ້ຍ ຫຼັງທີ 100 ແລ້ວໄດ໋ ຫຼອກ ຫຼັງທີ 100 ຕິ ອັນນີ້ສະແດງວ່າ 101. ເອີ ເອີ 101 ຄືວ່າ 100 ເກີນມາຈັກລໍ້ຄັນນີ້ເນາະ. ແປງປະສົມປູນໃໝ່ເນາະ ປູນເບິດ 5 ໂລ ນີ້ໆ ອ່ານພາສາໄທເປັນບໍ່? ຮະ? ຢູ່ໃສ? ພາສາໄທອ່ານເປັນບໍ່? ອ່ານເບິ່ງດູ ໂຕເດີ ອ່ານເບິ່ງດູ ໃຜອ່ານໄດ້? ນີ້ໆ ໂຕນີ້ ທີມງານນີ້ ທີມສ້າງ ທີມສ້າງເກັ່ງ ມາກໆ ມັນເປັນໃຜຊັ້ນ? FC ເພິ່ນຍ້ອງວ່າທີມງານສ້າງເກັ່ງສຸດຍອດ ເພິ່ນວ່າ ຫຼາຍຄົນ ມີແຕ່ຄົນຍ້ອງເດ້ນີ້ ໂອ້ ທຳໄວມາກ ເພິ່ນວ່າ ທຳໄວ ທຳເກັ່ງ ລວດເລັວ ຈວດຈ້າດ. ມີ FC ເພິ່ນວ່າຊິຈ້າງໄປເຮັດຢູ່ຕ່າງປະເທດ ໄປບໍ່? ເພິ່ນວ່າເຫັນຊ່າງເຮັດງາມເຮັດໄວ ຊິຈ້າງໄປເຮັດຢູ່ຕ່າງປະເທດພຸ້ນແຫຼະບາດນີ້. ໂອ້ ໄປບໍ່? ຊ່າງຫຍັງເກາະ ລືມເລີຍ. ຜູ້ນີ້ຊ່າງຫຍັງເກາະເຈົ້ານະ? ເຈົ້າຊ່າງຫຍັງເກາະ? ຊ່າງຫຍັງ? ເຈົ້າຫາຊ່າງຫຍັງຊື່ນະ? ຊື່ໄຊ. ມີໄຊ. ມີໄຊ. ແມ່ນ. ຊື່ຄືກັນອີກເນາະ. ມີແຕ່ໂຊກ ມີແຕ່ໄຊເນາະ. ຫົວໜ້າ FC ເພິ່ນຊິຈ້າງໄປເຮັດເຮືອນຢູ່ຕ່າງປະເທດອີກແລ້ວ ບັດນີ້ໄປບໍ່? ເອົ້າ ເພິ່ນວ່າເຮັດໄວ ເຮັດໄວເຮັດງາມ ເພິ່ນຊິເອົາໄປເຮັດຢູ່ຕ່າງປະເທດພຸ້ນ. ໂອ້ ໄປ ເງິນແຮງໃຈດີກໍໄປຢູ່ ໄປຂີ່ຍົນຫຼິ້ນແລ້ວກໍກັບມາເນາະ ຂີ່ຍົນແລ້ວກໍກັບມາ ພີ່ນ້ອງເອີຍ. ຄັນເຈົ້າຂອງເງິນໃຈໂຫດບໍ່ໄປເລີຍ ຄັນຜູ້ ຄັນໃຈດີໄປ. ຄັນເຈົ້າຂອງເງິນໃຈດີລະໄປຕິ. ຈັ່ງວ່ານີ້ແຫຼະ ໂຕນີ້ເຮົາກໍບໍ່ຮູ້ຄືກັນ ບໍ່ເຄີຍໄປຄືກັນ ຕ່າງປະເທດ ຕ່າງປະເທດທາດ. ປະສົມເທົ່າໃດຈັກສອບນີ້? 2 ໂລເຄິ່ງຕໍ່ສອບໜຶ່ງ. ປະສົມເທື່ອລະສອບເນາະ. ປູນມັນແຂງບໍ່? ແຂງໝົດນີ້ ຝົນຕົກມື້ຄືນນີ້. ແມ່ນແຫຼະເນາະ ຄືນນີ້ຝົນຕົກ ຈົນລືມ ພີ່ນ້ອງເອີຍ. ຫຼັງຄານີ້ເປັນແນວໃດເດ້ມື້ຄືນນີ້ເນາະ? ບໍ່ມີຄົນມາເບິ່ງ ເພິ່ນບໍ່ຈັກວ່າຮົ່ວ ຈັກວ່າຮົ່ວເບິດທຸກປ່ອງບໍ່ຈັກ. ບໍ່ ເພາະວ່າມື້ເຊົ້າກໍຂຶ້ນໄປແປງເລີຍ. ແຕ່ວ່າປູນນີ້ແຫຼະເນາະ. ອໍ ແຂງຫຼາຍເຕີບ ແມ່ນເບິດບໍ່ຈັກ ເປັນກ້ອນເປັນກ້ອນ. ໂອ້ຍ ອັນນັ້ນມັນຊື້ ນີ້ຄືບໍ່ຖິ້ມຕົງນີ້ ຖິ້ມໃສ່ບ່ອນເທພື້ນບໍ່ໄດ້ບໍ່? ບ່ອນ ໃຫຍ່ ຢ້ານມັນກວາດບໍ່ໄປ. ໂອ້ຍ ຝົນແຮງອີ່ຫຼີເດ້ພີ່ນ້ອງເອີຍ ມື້ຄືນແຮງ ແລ້ວກໍດົນພ້ອມເນາະ. ຕົກລິນເລີຍ. ບໍ່ ມັນມີທໍ່. ເອົາ ນັ້ນເລີຍ. ທາງນີ້ກໍກຳລັງຕຽມເທຄານ ເພິ່ນຂຶ້ນປູນໄວ້ ປູນໄວ້ ແລ້ວກໍແບບປັ້ນບາດດຽວ ພີ່ນ້ອງເນາະ. ເອົາ ມາ ພີ່ນ້ອງເນາະ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດ ກະພົບພໍ້ກັນກັບຊ່ອງໄຊກົກ ສາຍບຸນອີກແລ້ວເນາະ. ພໍ້ກັບນ້ອງປັກໄຊນີ້ແຫຼະພີ່ນ້ອງເອີຍ ດຽວໄປມາກໍອັບເດດເບິ່ງຊ່າງເຮົານີ້ແຫຼະເນາະ ໄປເລື້ອຍໆ. ມາບັດນີ້ ຕົວດ້ານຫຼັງກໍໃກ້ແລ້ວເນາະ ກຳລັງປັ່ນ. ທາງເທິງຮຽບຮ້ອຍໄດ້ນະພີ່ນ້ອງເອີຍ ງາມອ່ອງຕ່ອງປານຜູ້ສາວສ່ຳນ້ອຍ. ປ່ອຍລອຍແກ້ມນ້ອງ ປ່ອຍລອຍໂລດແລ້ວນີ້ ເຮັດໄປລອຍຢູ່ພີ່ນ້ອງເອີຍ. ບໍ່ທາສີກໍງາມເລີຍນະ. ແມ່ນບໍ່? ງາມ. ເອົາ ຄັນບໍ່ງາມ FC ເພິ່ນເບິ່ງໃນຄລິບ ເພິ່ນຊິຢາກໃຫ້ຊ່າງໄປເຮັດຮອດຢູ່ຕ່າງປະເທດພຸ້ນ. ຄັນບໍ່ງາມບໍ່ເອົາເງິນ. ຈັກງາມບໍ່ງາມ ແລ້ວ FC ຍັງຢາກຈ້າງໄປເຮັດຢູ່ຕ່າງປະເທດ ຈັ່ງວ່າ. ໂອ້ ໄປບໍ່? ເອົາ ຖາມດີໆໄດ້ນີ້ ໄປບໍ່? ຮະ ເບິ່ງກ່ອນ ຄິດເບິ່ງກ່ອນ. ໂອ້ຍ ພວກໄປເຮັດຢູ່ຕ່າງປະເທດ ຈັກວ່າໄດ້ເງິນດີບໍ່ຈັກ. FC ເພິ່ນຢອກຊື່ໆ ຢອກສາວຊື່ໆຕິ. ຈັ່ງວ່ານີ້ແຫຼະ ຈັກຢອກຈັກແທ້ແຫຼະ. ແຕ່ວ່າເຮົາກໍເຫັນເພິ່ນເມັ້ນຊື່ໆ ວ່າ ຊ່າງທຳເລັວມາກເລີຍ ສວຍດ້ວຍ ສຸດຍອດ ເພິ່ນວ່າ ຢາກໄດ້ ຢາກໃຫ້ມາທຳບ້ານໃຫ້ຢູ່ຕ່າງປະເທດ ຈະມາໄໝ? ມາຄັບຜົມ ມາຄັບຜົມ. ເອີ ເນາະ ຄືວ່າຄັນໄປຕ່າງປະເທດກໍໄດ້ເງິນກວ່າຢູ່ບ້ານເຮົາເນາະ. ມັນກໍຊິກວ່າຢູ່ດອກ ມັນກໍຊິໄດ້ເງິນດີຢູ່ດອກ ເພາະວ່າຄ່າສ້າງຄ່າຫຍັງຄືຊິແພງເຮົາວ່າ ແພງ ຂະໜາດຢູ່ບ້ານເຮົານີ້ກໍບາງບ່ອນກໍແພງໃດ໋ ຂຶ້ນໂຄງຊື່ໆ ຫາ ມຸງຊື່ໆ ຫາ 15,000 ມຸງຊື່ໆ ໃດ໋. ເທົ່າໃດຄູນເທົ່າໃດເຮືອນ? 6 ຄູນ 7 ກໍຊິສ່ຳໆ ກັນກັບໂຕນີ້ນະ ລື່ນນີ້ໜ້ອຍໜຶ່ງ 15,000 ສະເພາະຄ່າມຸງເວົ້າ. 15,000 ມາເງິນອັນນາລາວມັນຖືກເທົ່າໃດ? 15,000 ກໍ 10 ລ້ານ. ໂດຍ ສະເພາະໂຕມຸງໃດ໋ ສະເພາະມຸງເນາະ. ໂດຍ ໂອ້ ຄືວ່າໄດ້ແລ້ວ ປະມານໄດ້ແລ້ວ ຄືບໍ່ໄດ້ໄດ້ປະມານ ບໍ່ໄດ້ບໍ່ພີ່? ບໍ່ໄດ້. ເທົ່າໃດຊະ? ປະມານ 6-7 ລ້ານນີ້ກໍຍັງວ່າແພງແຮງລະ ອັນກໍ ກໍຍອມຮັບຢູ່ ເຮືອນເປັນຫຼັງ 20 ລ້ານໜຶ່ງ ພີ່ນ້ອງເອີຍ. ແລະນີ້ຄືເຮືອນສາວພອນນີ້ເຮັດເປັນຫຼັງ 20 ລ້ານກີບ ພີ່ນ້ອງເນາະ. ຖາມວ່າມັນແພງບໍ່? ມັນກະທຳມະດານະ ສຳລັບເຮົາຄິດ ແລະສີໄມ້ລາຍມືຊ່າງກະໂອເຄ ແລ້ວກະໄວອີກ. ຄະແນນວ່າຊຸເຈົ້າຢູ່ໃກ້ບ້ານເຮົານີ້ ເຮົາກໍຢາກຈ້າງໄປເຮັດ ສົມມຸດວ່າມີງານນີ້ ໂອ້ຍ ຄັກຢູ່ ຈວດແບບນີ້. ກໍໄປ ທີມງານໄດ້ໄປນຳເລີຍ. ໄປວ່າໄປເຮັດຢູ່ບ້ານເຮົາ ຜູ້ປ້າມານອນຢູ່ບ້ານເຮົາ ໄປຈັກປີໜຶ່ງຈັ່ງກັບມາ. ໂອ້ຍ ຢ້ານເມຍມີຜົວໃໝ່ລະ. ເມຍມີຜົວໃໝ່ ຜົວໃໝ່ກໍຜົວແລ້ວ ເຮັດໄດ້ຊະ. ໄປຂຶ້ນລົດ ເມຍກໍເປີດເພງ ຊິເອົາຜົວໃໝ່ ເຮີ້ຍ ລົງມາຕິເຮີ້ຍ ບໍ່ໄດ້. ຜົວກໍເປີດແລ້ວ ເອົາເມຍໃໝ່ອີກ. ແຕ່ຄັ້ງນີ້ມາປັ່ນຄັ້ງນີ້ເນາະ. ຕອນແລງນີ້ຢ້ານໄດ້ອັນສີຄຳໆ ຈັກວ່າໄດ້ທາງໃນອີກຈັກພາສອງພາໄປຈັກເນາະ. ໄດ້ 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 ໄດ້ບໍ່? ມື້ອື່ນລະມາຊ້ຳເຊົ້າປິດເລີຍ. ຍັງບໍ່ຄາດຮ້ອຍວ່າຊິໄດ້ ແຕ່ວ່າມັນກາລັນຕີໄວ້ ຊາຍມັນ ຄະແນນວ່າຮ່ອນຊາຍໄດ້ລະໄດ້ເນາະ ປະສົມປູນໄດ້ເນາະ ຊານ້ຳຊາຍ. ເຮີ້ຍ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ເມື່ອຍ ອັນນີ້ກໍໄດ້ ທີແລກວ່າ ທີແລກວ່າຊິໄດ້ກັບປະສ້າງແລ້ວມື້ນີ້ ເຮົານີ້ ຈັບມື້ນີ້ ທີແລກວ່າຊິໄດ້ກັບປະວ່າ ກໍແມ່ນໄດ້ກັບປະ ເພາະວ່າ ກັນເທື່ອໜຶ່ງກໍຕ້ອງມີເທື່ອທີສອງ. ທີແລກວ່າຊິໄດ້ເມືອ ເພາະວ່າທາງພໍ່ຜູ້ສາວເພິ່ນລົດຕຳ. ໂອ້ ລົດຕຳພໍ່ຜູ້ສາວ ກໍພໍ່ເຖົ້າວ່າຊັ້ນຊະ ເວົ້າງ່າຍໆ ລົດຕຳພໍ່ເຖົ້າມື້ຄືນນີ້ ພໍດີຊຸມເຮົາກໍເມືອຮອດຫ້ອງນະ ກຳລັງເມືອພັກ ກໍພໍດີທາງເພິ່ນໂທມາບອກ ລົດພ່ວງຕຳ ຕຳລົດຈັກ. ປ້າ ຈັ່ງວ່າຕອນນີ້ກະອາການກະສາຫັດຫຼາຍ ກະໂຄມ່າ ໜ້າເປັນຫ່ວງວ່າຊັ້ນຊະ. ທີແລກວ່າຊິເມືອແຕ່ຕອນມື້ນີ້ຕອນເຊົ້າວ່າ ກະຈັ່ງວ່າສອງຈິດສອງໃຈຢູ່ ເພາະວ່າວຽກມັນກະຊິແລ້ວແລ້ວນະ ມັນກະເທີນແດ່ ຊິເມືອພຸ້ນເຮົາກະຢາກໃຫ້ວຽກມັນແລ້ວເລີຍ ເພາະວ່າຄັນເມືອກະມັນກະເພື່ອຮອດກະສອງມື້ພຸ້ນແຫຼະ ມື້ໜຶ່ງສອງມື້ ຮອດບ້ານກະ ໄປໂຮງໝໍ ຢູ່ໂຮງໝໍລະຕິ? ແມ່ນ ຕອນນີ້ຢູ່ໂຮງໝໍເພິ່ນ ຮອດໂຮງໝໍກໍບໍ່ຢ້ານປານໃດແຫຼະ ກະ ເຖິງມືໝໍບັດ. ໂດຍ ຕອນນີ້ກຳລັງຊິສົ່ງຂ້າມຝັ່ງໄທ ບ້ານເຮົາເອົາບໍ່ໄດ້ແລ້ວ. ໂອ້ ກະໜັກຫັ້ນແຫຼະ ເວົ້າງ່າຍໆກະໄດ້ ໜັກແຮງ. ຢູ່ບ້ານເຮົານີ້ເອົາບໍ່ໄດ້ແລ້ວພີ່ນ້ອງເອີຍ. ອັນນີ້ເຮົາບໍ່ຮັບແລ້ວ ກະຈັ່ງວ່າເຮັດວຽກກະບໍ່ມີຮອດກະຈິດກະໃຈ ໃຈລອຍໆຢູ່ມື້ນີ້. ຂ່າວດີເນາະ. ໂດຍ ຈັກວ່າກ່ຽວ ອັນ FC ເພິ່ນວ່າເປັນນຳເຫັນພານມື້ວານນີ້ບໍ່ຈັກ ພານຕັດໜ້າເດ້. ໂອ້ ອັນນີ້ກໍບໍ່ຮູ້ຄືກັນ ວ່າມັນກ່ຽວບໍ່ກ່ຽວພີ່ນ້ອງເອີຍ. ຕາມເຂົາວ່າ ອັນນັ້ນເຫັນງົວລະມານ ເຫັນພານລະຊ່ວຍ. ແມ່ນບໍ່? ຢ້ານແມ່ນເນາະ ເຫັນງູແລະໝານ ເຫັນພານແລະຊ່ວຍ. ແຕ່ກໍເຫັນພ້ອມກັນກັບສາວພອນໄດ້ລະມື້ວານນີ້ ພັດຜູ້ຊ່ວຍ ນ້ອງພັດໄຊຊ່ວຍ ພີ່ນ້ອງເອີຍ ເພາະນ້ອງພັດໄຊເປັນຄົນຂັບລົດວານນີ້ ແຕ່ສາວພອນນະທ້ວງວ່າຜ່ານໆ ໜ້າມີສ່ວນໄດ໋ພີ່ນ້ອງເນາະ ຄະແນນວ່ານະ ວ່າມັນອັນນັ້ນແດ່ເນາະ ຮອດມື້ຮອດຄາດມັນເດ້ ແມ່ນລະ ຄາດຊິເຈັບແດ່ ບຸນວາສະໜາເຮົາແດ່ ບຸນເຮົາ ມັນເຈັບມັນກໍເຈັບ ແມ່ນ ເປັນກໍໄດ້ເປັນແຫຼະຄົນເຮົານີ້ ແມ່ນໆ ທຸກມື້ນີ້ຢູ່ກັບຄວາມສ່ຽງ ໂດຍ ມັນກໍເສຍໝົດ ຄືເພິ່ນເວົ້າຫັ້ນແຫຼະເນາະ ຄືໂບລານເພິ່ນເວົ້າ ພີ່ນ້ອງເອີຍ ຕາຍແຂນຄໍຢູ່ທຸກບາດກ້າວ ຄວາມຕາຍແຂນຄໍທຸກບາດຍ່າງ ຕື່ນຂຶ້ນມາເຫັນໜ້າຈັ່ງວ່າຍັງ ພີ່ນ້ອງເນາະ ຄັນຕື່ນຂຶ້ນມາບໍ່ເຫັນໜ້າແລ້ວສະແດງວ່າຮຽບຮ້ອຍ ພີ່ນ້ອງເອີຍ ອັນຕະລາຍທຸກມື້ນີ້ ໃຊ່ແຫຼະ ເພິ່ນວ່າໃຫ້ເຮັດດີທີ່ສຸດເທົ່າທີ່ເຮົາເຮັດໄດ້ແຕ່ລະມື້ ເຮົາກໍໄດ້ແຕ່ເຮັດຄວາມດີ ພີ່ນ້ອງເອີຍ ເພາະວ່າເຮົາກໍບໍ່ຮູ້ວ່າຊິຕາຍມື້ໃດເນາະ ແມ່ນ ດີໃຈທີ່ໄດ້ເຮັດດີແລ້ວ ແມ່ນ ສະນັ້ນເຮົາກໍເຮັດດີໄວ້ຫຼາຍໆ ສ້າງຄວາມດີໄວ້ຫຼາຍໆ ພີ່ນ້ອງເອີຍ ເພາະວ່າອະນາຄົດ ເຮັດດີແລ້ວຢູ່ງ່າຍຢູ່ສະບາຍ ບໍ່ລຳບາກ ແມ່ນ ເຮັດແນວບໍ່ດີແລ້ວຢູ່ຍາກ ຢູ່ກະລະຫວາດລະແວງ ແມ່ນ ບໍ່ມີຄວາມສຸກ ມັນກໍຊິຕ່າງກັນໄດ໋ ສົມມຸດເຮົາເຮັດຄວາມດີ ແຕ່ວ່າເຮົາບໍ່ມີເງິນມີຄຳກໍຢ່າ ແຕ່ມັນກໍຊິມີຄວາມສຸກອີກແບບໜຶ່ງເນາະ ຄະແນນວ່າເຮົາມີເງິນມີຄຳລົ້ນເຫຼືອ ລວຍວ່າຊັ້ນຊະ ຂີ່ລົດເລັກຊອກເລັກຊັດ ເລັກລົດງາມໆ ພີ່ນ້ອງເນາະ ແຕ່ວ່າເງິນທີ່ເຮົາໄດ້ມາຫັ້ນບໍ່ສຸດຈະລິດ ມັນໄດ້ມາດ້ວຍຄວາມໂລບ ມັນກະຊິຂີ່ມັນກະບໍ່ມ່ວນ ພີ່ນ້ອງເອີຍເນາະ ແມ່ນຢູ່ ມັນເຢັນ ມັນເຢັນນັ້ນນີ້ ແຕ່ວ່າພາຍໃນເຮົາພຸ້ນແຫຼະ ກະຊິຮູ້ຢູ່ໃນໃຈ ແມ່ນ ຊິຮູ້ຢູ່ໃນໃຈ ພີ່ນ້ອງເອີຍ ເຮັດຫຍັງກໍໄດ້ຄົນເຮົາ ຮຽບຮ້ອຍເນາະ ຂ້າງຫຼັງເນາະ ໂອ້ ນີ້ໜ້ອຍໜຶ່ງນີ້ ກໍສ່ຳວ່າແລ້ວແຫຼະ ໜ້ອຍດຽວໜຶ່ງເດ້ ພີ່ນ້ອງເອີຍ ໂຕ ຖືວ່າດ້ານຂ້າງເບື້ອງນີ້ກັບດ້ານຫຼັງເບື້ອງນີ້ສຳເລັດແລ້ວ ພີ່ນ້ອງເນາະ ໂອ້ ຄັກໆໆໆ ນີ້ ລວດເລັວຈວດຈາດ ພີ່ນ້ອງເນາະ ໄວຫຼາຍ ງາມບໍ່ ພີ່ນ້ອງເນາະ ເອົາມາໃສ່ກໍວ່າງາມຄືກັນຫັ້ນແຫຼະ ພີ່ນ້ອງເອີຍ ສຸດຍອດ ສຸດຍອດ ຊ່າງ ໂຕ ເອົາ ເບິ່ງຕໍ່ ພີ່ນ້ອງເອີຍ ດຽວອັບເດດໃຫ້ເບິ່ງເປັນຊ່ວງເປັນໄລຍະເດີ ພີ່ນ້ອງເດີເນາະ ທາງຊ່າງເພິ່ນກໍລຸຍຕໍ່ເລີຍເດ້ ພີ່ນ້ອງເອີຍ ໂອ້ຍ ບໍ່ມີຄຳວ່າຢຸດ ຄັນບໍ່ເດິກ ໂອ້ 7-8 ໂມງກັບບ້ານກັບເຮືອນແຕ່ລະມື້ກໍໄດ້ ມັນຊິຊານຳຕົວທີ່ວ່າຂຶ້ນປູນໄວ້ເພື່ອມັນແຫ້ງອີກ ພີ່ນ້ອງເນາະ ປູນຖ້າຍັງແຫ້ງ ເພື່ອແລ້ວຂ້າງນີ້ປະມານ 4 ໂມງເຄິ່ງໄປ 4 ໂມງເຄິ່ງ 5 ໂມງ ກະວ່າ ໜ້ອຍກໍໃຫ້ມັນແລ້ວທັງພາຍນອກ ກໍຄາຍນຳມື້ອື່ນມາຕໍ່ພາຍໃນ ມື້ຮືແລ້ວຕິດບານສຳເລັດ ພີ່ນ້ອງເອີຍ ດຽວຫ້ອງຄອບຫ້ອງຄົວກໍໄດ້ ກຳລັງມາປູນຢູ່ພີ່ນ້ອງເອີຍ. ໂອ້ ໄມ້ເທິງຍັງບໍ່ໄດ້ລົງເນາະ. ໄມ້ເທິງຫຼາຍໂຕຢູ່ເດ້ພີ່ນ້ອງ. ແລ້ວມັນຊິລົງໄດ້ຢູ່ບໍ່ຊ່າງ? ໄມ້ນັ້ນ ແລ້ວຄົນໄປຢຽບໄປຫຍັງຫັ້ນແຫຼະ. ລຸ້ນ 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 ລຸ້ນ. ເຮືອນບໍ່ຕ່ຳບໍ່ສູງນະ ເຮືອນກະເນາະ ແບບທາງນີ້ແບບພໍດີ ຍ່ວງອອກໄດ້ເລີຍ ຍ່ວງປຶບໄປເລີຍພີ່ນ້ອງເອີຍ. ເອົາ ເພິ່ນກຳລັງປະສົມປູນຕໍ່ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເນາະ ຖືວ່າສຳລັບຄລິບນີ້ກະອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງປະມານນີ້ກ່ອນເດີພີ່ນ້ອງເດີເນາະ. ຖືວ່າລູກຊິງນີ້ກະເຫຼືອແຜ່ນຍາວແຜ່ນໜຶ່ງ ແຜ່ນສັ້ນແຜ່ນໜຶ່ງພີ່ນ້ອງເນາະ ເປັນສອງແຜ່ນ. ຖືວ່າມື້ນີ້ເນາະ ທາງຊ່າງເພິ່ນກະສາບແລ້ວສອງຂ້າງເນາະ ສຳເລັດໄປແລ້ວພີ່ນ້ອງເອີຍ. ນີ້ຖືວ່າງາມຫຼາຍພີ່ນ້ອງເນາະ. ເອົາ ໂອເຄ ຖ້າຕິດຕາມເບິ່ງຕອນຕໍ່ໄປ. ສຳລັບຄລິບນີ້ຂໍລ່ຳລາກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ຂອບຄຸນພໍ່ໆແມ່ໆທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໂດຍຕະຫຼອດມາ. ໂດຍສຸດທ້າຍນີ້ຂໍກ່າວຄຳວ່າສະບາຍດີ.